I need to get you out of my head. ອີກຄັ້ງໜຶ່ງມາເຈີກັນຢູ່ຕອນມື້ນີ້ມາແຄມຂອງເນາະ ມາຮັບບໍລິຈາກເຊັ່ນເຄີຍເນາະ. ເຊິ່ງງານນີ້ຈະເປັນງານກ່ຽວກັບຮັບບໍລິຈາກເນາະ ຊ່ວຍເຫຼືອນ້ອງໆທີ່ວ່າຂາດໂອກາດເນາະ ຫຼືວ່ານ້ອງໆທີ່ວ່າຢູ່ຫ່າງໄກສອກຫຼີກເນາະ ຈະເປັນເນັ້ນເລື່ອງອຸປະກອນການຮຽນ ແລ້ວກະເສື້ອຜ້າເນາະ ມື້ໜຶ່ງມື້ສອງເນາະ ເພິ່ນຈະມີບໍລິຈາກ ແລ້ວກະຈະມີການຈັດຄອນເສີດຂຶ້ນໃນວັນທີ 1 ຫາວັນທີ 3 ເດືອນ 11 2019 ນີ້ເນາະ ກໍຄືຈະຈັດຢູ່ລານຈອດລົດໄອເຕັກເນາະ ສູນການຄ້າໄອເຕັກເນາະ. ໃນມື້ນັ້ນນີ້ກໍຈະເປັນຟຣີຄອນເສີດເນາະ ເຊິ່ງວ່າເຮົາກໍເປີດຮັບບໍລິຈາກໄປເລື້ອຍໆ ຈົນຮອດມື້ງານເນາະ. ມື້ງານກໍຄືວັນທີ 1 ຫາວັນທີ 3 ກໍຄືຍັງເປີດຮັບເນາະ ເປີດຮັບຈົນຮອດມື້ສຸດທ້າຍເນາະ. ຫຼັງຈາກນັ້ນກໍຊິມີການໄປບໍລິຈາກຕໍ່ໃນແຕ່ລະໂຮງຮຽນເອງ ກໍມີການຕັດຜົມເນາະ ຕັດຜົມຟຣີເນາະ. ດຽວເຮົາຈະໄປເບິ່ງວ່າຄົນຫຼາຍໜ້ອຍສ່ຳໃດ. ຍ້ອນເປັນຄົນງ່າຍໆ ບໍ່ເຄີຍມີຮັກກັບໃຜ ຮັກມັນເປັນຈັ່ງໃດເຮົາບໍ່ເຄີຍຮູ້ ແຕ່ພໍມີເທືເຂົ້າມາ ຫົວໃຈກໍປ່ຽນໄປ ເສື້ອໂຕໃດທີ່ເຄີຍໃສ່ກໍເບິ່ງບໍ່ງາມ ແຕ່ງໂຕກໍເປັນຊົ່ວໂມງ ອາບນ້ຳດົນຈົນພໍຖາມ ແຕ່ງໂຕງາມຈົນໝາອີດ່າງຈຳໜ້າບໍ່ໄດ້. ມາມື້ນີ້ໄດ້ປ້າຍເປັນທີ່ຮຽບຮ້ອຍແລ້ວນີ້ ມາບໍລິຈາກກັບພວກເຮົາເນາະ ເຊິ່ງວ່າຊິຈັດຢູ່ແຄມຂອງກໍຄືມື້ນີ້ເນາະ ວັນທີ 11 ແລ້ວກໍມື້ອື່ນເນາະ ເປັນວັນທີ 12 ຈັດສອງມື້ ເວລາ 3 ໂມງຫາ 10 ໂມງແລງ ແຄມຂອງເນາະ. ຜູ້ໃດທີ່ວ່າຢາກມາບໍລິຈາກກໍມາບໍລິຈາກໄດ້. ນອກຈາກນີ້ຍັງມີປຶ້ມໜ້າຮັກໜ້າຮັກແບບນີ້ເນາະ ເປັນໂນ້ດບຸກເນາະ ສາມາດພົກພາໄປໃສມາໃສໄດ້ເນາະ. ອັນນີ້ກໍຄືຜູ້ໃດທີ່ວ່າເຂົ້າມາບໍລິຈາກກັບພວກເຮົາ ກໍຈະມີນ້ຳໃຈຕອບແທນກັນເລັກນ້ອຍແບບນີ້. ຮັກນ້ອງຈິງໃຈອີ່ຫຼີເດີ ແຕ່ພໍມີເທືເຂົ້າມາ ຫົວໃຈກໍປ່ຽນໄປ ເສື້ອໂຕໃດທີ່ເຄີຍໃສ່ກໍເບິ່ງບໍ່